ແມ່ຈະເຮັດ. ໂດຍ ລູກຊິນອນ. ເອີຍ ນັ້ນກໍບໍ່ໄດ້ ແມ່ພາລູກເຮັດ. ແມ່. ໂດຍ. ອັນດິນໄຮ່ດິນນາແມ່ຫຼາຍຢູ່ບໍ່ແມ່? ໂດຍ ມີຫຼາຍ. ຖ້າເອົາລູກໄປເປັນລູກເຂີຍນີ້ ພໍ່ແມ່ຊິສະບາຍເລີຍ. ເອົາ ລູກຊິມາສ້າງມາສາບໍ່? ບໍ່ ລູກຊິມາຂາຍ ຂາຍແລ້ວເອົາເງິນໄປປັນກັນ. ໂອ້ຍ ເຊິ່ງເວົ້າຈັ່ງຊັ້ນ. ເອົ້າ ກໍສະບາຍຕິ ບໍ່ຕ້ອງເຮັດໄຮ່ ບໍ່ຕ້ອງເຮັດນາອີກ ພໍ່ແມ່ເອີຍ. ໂອ້ຍ ລາວຊິຂາຍ ລາວຊິເຮັດຫຍັງ? ບໍ່ຕ້ອງເຮັດຫຍັງ ເຮົາກໍຂາຍແລ້ວກໍໃຊ້ເງິນ ນອນໃຊ້ເງິນຊື່ໆເດ້. ໂອ້ຍ ເວລາເງິນເຮົາເບິດ ຈະເຮັດແນວໃດລູກເຂີຍ? ແຍກທາງໃຜທາງມັນ. ໂອ້ຍ ບໍ່ໄດ້ນັ້ນ. ເອົ້າ ໄດ້ລູກເຂີຍແນວນີ້ດີແຕ່ວ່າ. ບໍ່ ແມ່ບໍ່ມັກອັນນັ້ນ ຢາກສາ ຢາກສາ ຢາກເຮັດໄຮ່ເຮັດສວນ ໄດ້ເງິນຫຼາຍ ຂາຍກິນຫັ້ນ ແມ່ບໍ່ໃຫ້ດິນດອນນະ. ບໍ່ໃຫ້ບໍ່? ບໍ່. ໂອ້ ຊິໄດ້ເປັນບໍ່ ລູກເພິ່ນລູກຂີ້ຄ້ານຊ້ຳນະ ລູກເຂີຍກໍລູກເຂີຍຂີ້ຄ້ານຊ້ຳ. ບໍ່ຂາຍບໍ່? ບໍ່ຂາຍ. ໂດຍ. ຄັນລູກຊິຂາຍ ນອນກິນນັ່ງກິນນະ ແມ່ບໍ່ຂາຍ. ໂອ້ຍ ຊັ້ນແມ່ເຮັດເດີແມ່ເດີ. ແມ່ຈະເຮັດ. ໂດຍ ລູກຊິນອນ. ເອີຍ ນັ້ນກໍບໍ່ໄດ້ ແມ່ພາລູກເຮັດ ລູກກໍຕ້ອງເຮັດ. ບໍ່ ໂອ້ຍ ລູກກໍຂີ້ຄ້ານ. ຂີ້ຄ້ານກໍຕ້ອງອົດ ເປັນລູກເຂີຍແມ່ລາວເດ້. ໂດຍ ໂດຍ ລູກຊິພະຍາຍາມເດີ. ເອີ ຕ້ອງພະຍາຍາມ. ພະຍາຍາມໄປນອນຢູ່ຖຽງຖ້າ. ລູກຊິພະຍາຍາມພົນຜ້າໃຫ້ແມ່ເດີ ເປັນກຳລັງໃຈຢູ່ຖຽງ.